ສະບາຍດີທຸກຄົນ, ມື້ນີ້ພານິດມີເລື່ອງເລົ່າຕຳນານ ສົມເດັດເຈົ້າມະຫາອຸປະລາດ ເພັດຊະລາດ ລັດຕະນະວົງສາ ເຊິ່ງເປັນຈອມຂະໝັງເວດໃນລາວ, ມີຄວາມເກັ່ງກ້າທາງດ້ານໄສຍະເວດ. ເຊິ່ງເລື່ອງລາວຈະເປັນແນວໃດນັ້ນ, ດຽວພານິດຈະມາເລົ່າໃຫ້ທຸກຄົນໄດ້ຮັບຟັງໃນມື້ນີ້. ແຕ່ກ່ອນຈະໄປຮັບຟັງນັ້ນ, ພານິດຂໍຝາກໃຫ້ທຸກຄົນຊ່ວຍກົດໄລ, ກົດຕິດຕາມໃຫ້ກັບພານິດແດ່ເດີ. ສົມເດັດເຈົ້າມະຫາອຸປະລາດ ເພັດຊະລາດ ລັດຕະນະວົງສາ ເປັນຈອມຂະໝັງເວດແຫ່ງລາຊະອານາຈັກລາວ. ເຈົ້າມະຫາອຸປະລາດ ເພັດຊະລາດ ລັດຕະນະວົງສາ ເປັນອຸປະລາດ ຫຼື ວັງນາດຂອງລາຊະອານາຈັກລາວ ທີ່ມີບົດບາດສຳຄັນໃນການຕໍ່ສູ້ກັບຝຣັ່ງເສດ ເພື່ອກອບກູ້ເອກະລາດ. ຊົງມີຄວາມຫ້າວຫັນເດັດດ່ຽວ, ໄດ້ສົມຍາວ່າບຸລຸດເຫຼັກແຫ່ງລາຊະອານາຈັກລາວ ທີ່ມີວິຊາຄວາມສາມາດເກັ່ງກ້າ, ນັບເປັນພະມະໂຫສູດທ່ານໜຶ່ງແຫ່ງຍຸກສະໄໝ. ເລື່ອງລາວການຕໍ່ສູ້ທີ່ບ້ານເກີດເມືອງນອນຂອງພະອົງ ມັນມີປະຫວັດສາດຄວາມເປັນມາຕັ້ງແຕ່ຍາວນານ ແລະ ມີຫຼາຍເລື່ອງທີ່ໜ້າສົນໃຈ ທີ່ຈະເອົາມາເລົ່າກໍຄົງຈະບໍ່ໝົດ. ແຕ່ມີຢູ່ເລື່ອງໜຶ່ງທີ່ໜ້າສົນໃຈ ນັ້ນກໍຄື ຄວາມເກັ່ງກ້າດ້ານໄສຍະເວດວິທະຍາຄົມຂອງພະອົງນັ້ນ. ເລົ່າກັນວ່າ ເຈົ້າເພັດຊະລາດ ຊົງມີວິທະຍາຄົມເກັ່ງກ້າ, ຄົງກະພັນຊາຕີ, ປືນຍິງບໍ່ເຂົ້າ, ສາມາດຈຳແລງກາຍເປັນສັບພະສັດສິ່ງຕ່າງໆໄດ້ຕາມໃຈຕ້ອງການ. ເຊັ່ນມີຢູ່ຄັ້ງໜຶ່ງໄດ້ແປງກາຍເປັນແມງໄມ້ ໜີສັດຕູທີ່ລອບມາປອງຮ້າຍພະອົງ ແລະ ຍັງລອຍນ້ຳທວນແມ່ນ້ຳຂອງໄປໂຜ່ອີກຈຸດໜຶ່ງທີ່ຫ່າງໄກຫຼາຍ, ຈົນມີຄົນລືກັນວ່າ ພະອົງສາມາດແປງກາຍເປັນປາ ແລະ ລອຍນ້ຳໄດ້ຢ່າງສະດວກໄປຕາມລຳນ້ຳທີ່ກະແສແຮງ ແລະ ກ່ຽວກາດ. ແລະ ຍັງລືກັນອີກວ່າ ພວກຝຣັ່ງທີ່ບໍ່ເຊື່ອໃນເລື່ອງເຫຼົ່ານີ້, ພະອົງຈຶ່ງໄດ້ແປງກາຍເປັນແມງໄມ້ຕໍ່ໜ້າຂອງພວກຝຣັ່ງເຫຼົ່ານັ້ນ, ຈົນເກີດມີຄວາມເກງກົວໄປຕາມໆກັນເລີຍ. ເລື່ອງນີ້ບັນທຶກໄວ້ໂດຍ ໂຈເອັນ ແຮັບເພິນ ນັກມະນຸດສະຍະວິທະຍາຊາວອາເມລິກາ, ຜູ້ຊ່ຽວຊານດ້ານກິດຈະການໃນລາວໃນສະໄໝນັ້ນ, ຍຸກພະລາຊະອານາຈັກ, ເປັນຜູ້ຕິດຕາມບັນທຶກພາບເຈົ້າມະຫາອຸປະລາດ ເພັດຊະລາດ ລັດຕະນະວົງສາ ສະເດັດເຢືອນທີ່ຕ່າງໆ, ລວມເຖິງເມື່ອຄັ້ງຢ້ຽມຢຽນລາດສະດອນ, ມີການເຜົາສານປູ່ຕາ ໝໍຜີ ໃນຄາວນັ້ນດ້ວຍ. ໃນເລື່ອງວິທະຍາຄົມນັ້ນຈະໄດ້ຮຽນມາຈາກບ່ອນໃດ, ຍັງບໍ່ມີໃຜຫາຄຳຕອບໄດ້ເທື່ອ. ແຕ່ໄດ້ຮູ້ວ່າ ຄາວອຸປະສົມບົດທີ່ວັດໜອງສະແກ້ວ ເມືອງຫຼວງພະບາງ, ຊົງສຶກສາທາງທຳຢ່າງຈິງຈັງ ແລະ ຄົງຈະໄດ້ວິຊາອາຄົມມາຈາກສຳນັກນີ້ອີກດ້ວຍເຊັ່ນກັນ. ເຊິ່ງນອກຈາກວິທະຍາຄົມແລ້ວ, ພະອົງຍັງຄົງຊ່ຽວຊານດ້ານໂຫລາສາດອີກດ້ວຍ, ໄດ້ຈັດທຳປະຕິທິນລາວຄືນມາ ມີຄວາມຖືກຕ້ອງທ່ຽງຕົງ ທີ່ໃຊ້ອ້າງອີງທັງໃນລາວ ແລະ ໄທອີກດ້ວຍ. ທັງຍັງເປັນຜູ້ທີ່ຂຽນປະຫວັດສາດລາວໃໝ່, ແຕ່ສິ້ນພະຊົນເສຍກ່ອນ. ເຊິ່ງຄວາມທີ່ຜູ້ຄົນເລົ່າລືກັນກ່ຽວກັບອິດທິປາທິຫານຂອງພະອົງ ເຮັດໃຫ້ຊາວບ້ານເຄົາລົບບູຊາເຈົ້າເພັດຊະລາດ ລາວກັບວ່າເປັນເທບພະເຈົ້າເດີນດິນ, ມັກຂໍໃຫ້ພະອົງຊ່ວຍປັດເປົ່າພະຍັນອັນຕະລາຍທີ່ເບິ່ງບໍ່ເຫັນ. ບາງຄົນກໍໃຫ້ລັອກເກັດພະສາຍາລັດ ຫຼື ຕິດໄວ້ຕາມບ້ານ, ເຊື່ອວ່າເສີມສິລິມົງຄຸນປ້ອງກັນພວກຜີ. ລືກັນວ່າພວກຜີຢຳເກງພະອົງຫຼາຍ, ບໍ່ກ້າເຂົ້າໃກ້. ໂຈເອັນ ແຮັບເພິນ ເລົ່າເຫດການຕອນໜຶ່ງ ລະຫວ່າງຕິດຕາມເຈົ້າເພັດຊະລາດສະເດັດລົງຢ້ຽມລາດສະດອນໃນແຖບຫຼວງພະບາງ ເມື່ອປີ ຄ.ສ. 1959 ໄວ້ວ່າ ມີຊາວບ້ານຄົນໜຶ່ງມາຂໍໃຫ້ພະອົງໄລ່ຜີທີ່ເຂົ້າສິງສູ່ລູກສາວ. ເຈົ້າເພັດຊະລາດຈຶ່ງໄດ້ຂຶ້ນໄປທີ່ເທິງເຮືອນໂດຍບໍ່ໄດ້ປົດຮອງພະບາດ ໃນວ່າເພື່ອສະແດງພະອົງໃນຖານະເຈົ້າຜູ້ປົກຄອງ. ເມື່ອທອດພະເນດເຫັນເດັກສາວ ແລ້ວວິນິດໄສວ່າປ່ວຍເປັນໄຂ້ປ່າ, ຈຶ່ງໄດ້ມອບຢາຄາວິນິນໃຫ້. ແຕ່ໃນຂະນະດຽວກັນນັ້ນ ກໍໄດ້ມີການເຈລະຈາກັບຜີຜ່ານສົ່ງຄົນ, ເຊິ່ງເປັນຂ້າລາຊະການເກົ່າຜູ້ໜຶ່ງ. ຄັ້ງແລ້ວ ກໍໄດ້ໄລ່ຜີຈາກໃນເຮືອນນັ້ນ. ແລະ ຍັງມີອີກເລື່ອງໜຶ່ງ, ໃນມື້ຕໍ່ມາ ມີຜູ້ຫຼັກຜູ້ໃຫຍ່ໃນໝູ່ບ້ານນັ້ນ ເຖິງກັບມາຂໍໃຫ້ພະອົງຊ່ວຍຂັບໄລ່ຜີຈາກໝູ່ບ້ານ ເພາະຢ້ານຜີຈະມາທຳຮ້າຍ. ຫຼັງຈາກໄດ້ຮັບຄຳສັ່ງຈາກພະອົງໃຫ້ຖາງປ່າຮອບໆ ເພື່ອທຳລາຍແຫຼ່ງເພາະຍຸງ, ປ້ອງກັນໄຄປ່າ, ແຕ່ຊາວບ້ານຢ້ານວ່າຜີຈະຮ້າຍ. ດັ່ງນັ້ນ ເຈົ້າເພັດສະຫຼາດຈຶ່ງໄດ້ມີການປະກອບພິທີອີກ, ອາລາທະນາຄູນພະສີລັດຕະນະໄຕ ແລະ ອຳນາດເຈົ້າບ້ານເຈົ້າເມືອງຂອງພະອົງ ຂັບໄລ່ຜີໄປ. ພວກທະຫານຕິດຕາມທັນເຈົ້າເພັດສະຫຼາດ ຈຶ່ງໄດ້ຍິງປືນໄລ່ເຂົ້າໄປໃນປ່າ ແລ້ວທຳການເຜົາຫໍຜີ ຫຼື ສານປູ່ຕາຈົນວອດວາຍ. ຈາກນັ້ນຈຶ່ງສາມາດຖາງປ່າກັນໄດ້. ໂອແອມ ແຮັບເພິນ ໄດ້ເລົ່າວ່າ ຜີຈາກສານປູ່ຕາແຫ່ງນັ້ນໄດ້ໄປສິງຢູ່ໃນກ້ອນຫີນໃຫຍ່ ລະຫວ່າງເສັ້ນທາງໄປຍັງອີກໝູ່ບ້ານໜຶ່ງ, ເຊິ່ງຫີນນັ້ນຖືກອຳນາດວິທະຍາຄຸນໃຫ້ເຄື່ອນມາຮອງຮັບຜີຈາກສານປູ່ຕາທີ່ຖືກເຜົານັ້ນເອງ. ມະຫາສີລາວິລະວົງ ປາດຊາວລາວທີ່ເຄີຍຕິດຕາມເຈົ້າເພັດສະຫຼາດ ກໍໄດ້ເລົ່າວ່າ ຫາກບ່ອນໃດລາດສະດອນວ່າເຂດຂວາງ ໜອງໃດຫ້ວຍໃດ ຫຼື ແມ່ນ້ຳໃດກໍຕາມ ທີ່ເຂົາວ່າມີຜີຮ້າຍ, ປະຊາຊົນລົງຫາກິນບໍ່ໄດ້, ພະອົງກໍຈະໄປທ່ຽວປາບໃຫ້ສະເໝີ. ຈາກນັ້ນ ການປາບປາມຜີແລ້ວ, ພະອົງຍັງມີພະປີຊາສາມາດປາບສັດຮ້າຍໃນປ່າ ທີ່ຄອຍທຳຮ້າຍຜູ້ຄົນ, ທັງເສືອ ຫຼື ແຂ້ຍັກ ແລະ ຊ້າງຮ້າຍ. ຊ່ວງທີ່ຝຣັ່ງເສດກັບມາມີອິດທິພົນໃນລາວອີກຄັ້ງ, ສົມເດັດເຈົ້າມະຫາອຸປະລາດເພັດສະຫຼາດ ໄດ້ລີ້ໄພຢູ່ທີ່ປະເທດໄທ. ນອກຈາກຈະໃຫ້ຄວາມຊ່ວຍເຫຼືອຂະບວນການກູ້ຊາດສາຍຕ່າງໆແລ້ວ, ພະອົງຍັງລວມກຸ່ມນັກນິຍົມລາຍໃນໄທ ທີ່ນຳໂດຍນາຍແພດບຸນຊົງ ເລຂະກຸນ ແລະ ມີສະມາຊິກຄົນສຳຄັນ ເຊັ່ນ ພະສັນ ເວດວິສິດ, ຂ້າລາຊະການໄທ ແລະ ຂ້າລາຊະການລາວ ເຊັ່ນ ເຈົ້າບຸນຍະວັດ ອະທິບໍດີຕຳຫຼວດລາວໃນຂະນະນັ້ນ. ເຈົ້າເພັດສະຫຼາດຊົງເດີນທາງໄປທົ່ວພົງໄພໃນປະເທດໄທ ເພື່ອລ່າສັດ ແລະ ອີກຢ່າງໜຶ່ງກໍເພື່ອຊົງປີກຕົວອອກຈາກຄວາມວຸ່ນວາຍທາງການເມືອງໃນບ້ານເກີດເມືອງນອນຂອງພະອົງ. ເຊິ່ງເລື່ອງລາວເຈົ້າເພັດສະຫຼາດກັບກິລານິຍົມປາຍໃນໄທ ທີ່ມີບັນທຶກໄວ້ໃນໜັງສືເລື່ອງປ່າ ຂອງຊາລີ ອ່ຽມກະແສສິນ ເຊິ່ງໄດ້ເລົ່າວ່າ ເລື່ອງລາວການເປັນນັກນິຍົມໄພຂອງພະອົງນັ້ນ ຖືກນຳມາສ້າງເປັນຕົວເອກຂອງເລື່ອງເພັດພະອຸມາ ໃນບົດພະພິນໄພວັນ ຈອມພານອາຄົມ ຜູ້ມາກປະສົບການຂອງພະນົມທຽນອີງອີກດ້ວຍ. ເຊິ່ງເລື່ອງລາວຂອງເຈົ້າເພັດສະຫຼາດນັ້ນ ຍັງມີຫຼາຍອີກຢ່າງທີ່ພານິດບໍ່ໄດ້ນຳມາເລົ່າໃຫ້ທຸກຄົນຟັງ, ເຊິ່ງຫາກມີໂອກາດ ພານິດຈະນຳເລື່ອງລາວຂອງພະອົງມາເລົ່າໃຫ້ກັບທຸກຄົນໄດ້ຮັບຟັງອີກ. ສຸດທ້າຍນີ້ ພານິດຂໍຝາກໃຫ້ທຸກຄົນຊ່ວຍກົດໄລ ກົດຕິດຕາມໃຫ້ກັບພານິດແດ່ເດີ. ຂໍຂອບໃຈທຸກໆຄົນເດີ.